ດຽວຄລິບວິດີໂອນີ້ກໍຄືພອນຊິມາຕົວຢ່າງວິທີການຝາກເງິນເຂົ້າເທຣດໃນໂບຣກ MH Market ກໍຄືຝາກຜ່ານຄຣິບໂຕນະ. ດຽວໄປເບິ່ງກັນ. ຫຼັງຈາກທີ່ວ່າເຮົາລັອກອິນເຂົ້າລະບົບປຶບ ກໍຄືມັນຊິຣັນໜ້ານີ້ຂຶ້ນມາ. ຈາກນັ້ນໃຫ້ທຸກຄົນມາເລືອກນີ້ ຝາກເງິນນີ້ນະ ກໍຄລິກເຂົ້າໄປ. ຫຼັງຈາກທີ່ວ່າຄລິກເຂົ້າໄປປຶບ ກໍລະນີທີ່ວ່າເຮົາໃຊ້ MT5 ກໍເລືອກ MT5 ຄລິກເຂົ້າໄປ. ຈາກນັ້ນມັນກໍຊິຣັນໜ້ານີ້ຂຶ້ນມາ ເຊິ່ງວ່າຫ້ອງແລກກໍຄືສະກຸນເງິນທີ່ວ່າຕ້ອງການຝາກ ກໍຄລິກເຂົ້າໄປເພື່ອວ່າເລືອກ. ເຊິ່ງວ່າ ນະ ທີ່ນີ້ ກໍລະນີທີ່ວ່າເຮົາຝາກຜ່ານກີບກໍຄືເລືອກຕົວແລກ, ແຕ່ວ່າ ນະ ທີ່ນີ້ເຮົາຊິຝາກຜ່ານຄຣິບໂຕ ເຊິ່ງວ່າສາມາດເລືອກ ເອີ້ນວ່າມັນເປັນທາງເລືອກນະ ຕົວເຊນນີ້ ມັນຊິມີເຊນໜຶ່ງມາກໍຄືເປັນເຊນ Tron ແລ້ວກໍສອງມາກໍຄື Ethereum ສາມມາກໍຄື BNB Smart Chain ຫຼືວ່າ BEP20 ນັ້ນເອງ. ເຊິ່ງວ່າ ນະ ທີ່ນີ້ພອນຊິເລືອກໂຕສຸດທ້າຍ ຫຼືວ່າໃຊ້ເຊນ BEP20 ກໍເລືອກເຂົ້າໄປ ແລ້ວກໍກົດຢືນຢັນນີ້ນະ. ຫຼັງຈາກທີ່ວ່າກົດຢືນຢັນປຶບ ຫ້ອງຕໍ່ມາກໍຄືເລືອກວິທີການຊຳລະ ກໍຄລິກເຂົ້າໄປ. ຈາກນັ້ນມັນກໍໂຊຄຣິບໂຕຂຶ້ນມາ ແລ້ວກໍກົດຢືນຢັນນີ້ນະ. ຫຼັງຈາກທີ່ວ່າກົດຢືນຢັນປຶບ ຊ່ອງທາງ ຫຼືວ່າຫ້ອງຕໍ່ມາຊ່ອງທາງການຊຳລະເງິນ ກໍຄລິກເຂົ້າໄປນີ້ ແລ້ວກະມັນຊິຂຶ້ນມາ Tether ຫຼືວ່າ USDT ຈາກນັ້ນກະກົດຢືນຢັນນະ. ຕໍ່ມາຝາກໄປຍັງບັນຊີ ກະຄລິກເຂົ້າໄປ ແລ້ວກະເລືອກບັນຊີທີ່ວ່າເຮົາຕ້ອງການຝາກເຂົ້າ. ຢ່າງເຊັ່ນທາງນີ້ຊິຝາກຜ່ານ ເອີ້ນວ່າຝາກເຂົ້າບັນຊີຕົວແລກນີ້ນະ ກະຄລິກເຂົ້າໄປຕົວແລກ. ຈາກນັ້ນຫ້ອງຕໍ່ມາກໍຄື ຈຳນວນເງິນທີ່ວ່າຕ້ອງການຝາກ ເຊິ່ງວ່າພອນຊິຕົວຢ່າງຝາກເຂົ້າໄປ 50 ຫຼຽນ ກໍປ້ອນ 50 ເຂົ້າໄປ. ຈາກນັ້ນຫ້ອງຕໍ່ມາກໍຄືໝາຍເຫດ ດຽວທາງນີ້ຊິໃສ່ເປັນ deposit ນະ. ເອີ້ນວ່າຫຼັງຈາກທີ່ວ່າເຮົາປ້ອນຂໍ້ມູນອີ່ຫຍັງຕ່າງໆຮຽບຮ້ອຍ ກໍມີເລືອກຢືນຢັນນີ້ນະ ເອີ້ນວ່າເລືອກຢືນຢັນ. ຫຼັງຈາກທີ່ວ່າເລືອກຢືນຢັນປຶບ ແລ້ວກໍກົດຢືນຢັນອີກຄັ້ງ. ຈາກນັ້ນກໍຄືມັນຊິຣັນໜ້ານີ້ຂຶ້ນມາ ເຊິ່ງວ່າທີ່ຈິງເຮົາສາມາດສະແກນໄດ້ເລີຍ ຫຼືວ່າເຮົາສາມາດກັອບປີ້ ເອີ້ນວ່າທີ່ຢູ່ກະເປົາໄດ້ ເຊິ່ງວ່າພອນຊິໃຊ້ທີ່ຢູ່ກະເປົານະ ກະກັອບປີ້ນີ້ເລີຍ. ຄອນເຟີມ. ສະແດງວ່າ ນະ ຕອນນີ້ເຮົາກໍກັອບປີ້ໄປແລ້ວ ຈາກນັ້ນກໍຄືມາເຂົ້າກະເປົາຄຣິບໂຕຂອງເຮົາ ເຊິ່ງວ່າ ນະ ທີ່ນີ້ພອນຊິໃຊ້ Exchange Binance ຫຼືວ່າກະເປົາ Binance ນະ ກໍຄລິກເຂົ້າໄປ. ເອີ້ນວ່າກໍໂອນປົກກະຕິນັ້ນແຫຼະ ຜູ້ໃດທີ່ວ່າເຄີຍໂອນກໍໜ້າຊິລະອຽດດີ ກໍເຂົ້າໄປກະເປົາເງິນຂອງເຮົາ. ຈາກນັ້ນກໍເລືອກເຊນນີ້ນະ ຈາກນັ້ນມາເລືອກຕົວທີສອງ On Chain Withdraw ນີ້. ຈາກນັ້ນມາເລືອກ ເອີ້ນວ່າຕ້ອງເລືອກເປັນ USDT ນະ ແລ້ວກະຫ້ອງແລກກໍຄືເປັນທີ່ຢູ່ ກໍຄືເອີ້ນວ່າເປັນທີ່ຢູ່ຕົວທີ່ວ່າເຮົາກັອບປີ້ເມື່ອກີ້ ກໍປ້ອນໃສ່. ຈາກນັ້ນກໍຄືເນັດເວີກ ເອີ້ນວ່າເນັດເວີກນີ້ສຳຄັນ ກໍລະນີທີ່ວ່າເຮົາເລືອກເປັນ BEP20 ເຮົາມາປ້ອນໃສ່ຢູ່ພີ້ກໍຄືຕ້ອງເປັນ BEP20 ນະ ຫຼືວ່າເລືອກຕົວອື່ນ ຢ່າງເຊັ່ນເປັນ Tron ຫຼືວ່າ Ethereum ກໍເລືອກໃຫ້ມັນຖືກຕາມນັ້ນ. ພອນໃສ່ເມື່ອກີ້ກໍຄື BEP20 ກໍຄລິກເຂົ້າໄປ BEP20. ຈາກນັ້ນຫ້ອງຕໍ່ມາກໍຄື ເອີ້ນວ່າຈຳນວນກໍຄື 50 ເພາະວ່າເມື່ອກີ້ເຮົາປ້ອນຂໍ້ມູນຢູ່ພຸ້ນກໍຄື 50 ແມ່ນບໍ່? ຢູ່ພີ້ກໍຕ້ອງ 50 ຄືກັນ. ຈາກນັ້ນກໍຄືກົດ withdraw ນະ ກົດ withdraw ນີ້. ຫຼັງຈາກທີ່ວ່າກົດ withdraw ປຶບ ກໍກົດ confirm ອີກຄັ້ງ. ຈາກນັ້ນກໍຄືມາເອົາລະຫັດ ເອີ້ນວ່າລະຫັດ Trip A Binance ຂອງເຮົາ ແຕ່ວ່າເບື້ອງນີ້ນີ້ນະ ຫຼາຍຄົນໜ້າຊິລະອຽດໝົດ ກໍລະນີທີ່ວ່າໃຊ້ Binance ກໍມາວາງປົກກະຕິ. ຫຼັງຈາກທີ່ວ່າ ເອີ້ນວ່າຂັ້ນຕອນນີ້ນີ້ນະ ເຮົາຖອນຈາກ Binance ເຂົ້າມາ MH Market ຈາກນັ້ນກໍຄືມາເບິ່ງປະຫວັດ ເຊິ່ງວ່າຊິເປັນໂຕແລກນີ້ນະ ກໍຄລິກເຂົ້າໄປ. ດຽວລໍຖ້າ ເພາະວ່າຫຼັງຈາກທີ່ວ່າເຮົາຄລິກເຂົ້າໄປປຶບນີ້ນະ ມັນຊິຂຶ້ນເອີ້ນວ່າ ມັນຊິຂຶ້ນລະຫັດຕົວນີ້ຂຶ້ນມາ ລະຫັດຕົວນີ້ນະ ຕົວລຸ່ມນີ້ນະ ກໍກັອບປີ້ລະຫັດຕົວນີ້ ເພື່ອວ່າໃຊ້ໃນການຄອນເຟີມຢູ່ພາກສ່ວນນີ້. ຫຼັງຈາກທີ່ວ່າກັອບສ່ວນນັ້ນມາ ກໍຄືມາວາງໃສ່ນີ້ນະ ຄລິກເຂົ້າໄປ ແລ້ວກໍມາວາງໃສ່ ແລ້ວກໍມາກົດນີ້ I have ນີ້. ມັນກໍແຈ້ງວ່າ Payment success, please check ກໍສະແດງວ່າສຳເລັດຂັ້ນຕອນການຝາກເງິນເຂົ້າເທຣດຮູບແບບຄຣິບໂຕ ກໍມີແຕ່ລໍຖ້າ ເຊິ່ງວ່າມັນໃຊ້ເວລາບໍ່ດົນນະ ປະມານ 5 ຫາ 10 ນາທີກໍສຳເລັດ ເຮົາກໍສາມາດເຊັກໄດ້ເລີຍ.